ສຳລັບສາຍຊິວ, ສາຍປິກນິກ ຫຼືວ່າສາຍຕັ້ງແຄມ, ຂໍແນະນຳລົດ BYD Atto 2 ຄັນນີ້ ເພາະວ່າສາມາດນຳໃຊ້ໄຟຈາກໂຕລົດດ້ວຍການໃຊ້ສາຍ V2L ນີ້. ເຊັ່ນວ່າໄປບ່ອນທີ່ບໍ່ມີໄຟ, ຕ້ອງການໄຟໃຊ້, ໄຟນີ້ກໍບໍ່ທຳມະດາ 220 ໂວນ. ຢາກສຽບເຕົາປີ້ງ ຫຼືວ່າເຕົາຕັ້ງດາດ, ໝໍ້ດາດຕ່າງໆ ໄດ້ສະບາຍ, ບໍ່ວ່າຈະເປັນເຕົາແດງກໍໄດ້ເນາະ, ໄຟແຮງສູງເຕີບ. ນັ່ງຊິວໆ ຜ່ອນຄາຍອາລົມ, ຈິບກາເຟເບົາໆ. ລຸ້ນນີ້ເນາະ ຈະເປັນລົດໄຟຟ້າ 100% ແລ່ນໄດ້ເຖິງ 380 ກິໂລກັນເລີຍ. ແລະ ນອກຈາກນັ້ນ ຈຸດພິເສດຂອງມັນກໍຄື ມີກ້ອງ 360 ອົງສາອ້ອມຄັນ ແລະ ເຊັນເຊີກໍອ້ອມຄັນເດີທຸກຄົນ. ເວລາໄປໃສ, ເວລາໄປທາງແຄບ ບໍ່ຕ້ອງຢ້ານ ເພາະວ່າມີເຊັນເຊີຮອບຄັນ. ມັນຈະໂຊສັນຍະລັກໃຫ້ເຫັນເລີຍວ່າມັນຍັງເຫຼືອຈັກຊັງຕີແມັດ. ສຳລັບທາງດ້ານຫຼັງເນາະ ກໍມີພື້ນທີ່ໃສ່ເຄື່ອງຫຼາຍສົມຄວນ. ຖ້າວ່າພັບເບາະລົງກໍເພີ່ມພື້ນທີ່ຂຶ້ນຕື່ມ. ມີສາຍພົກພາໃຫ້ນຳເດີ. ສາຍສາກ ຕົວນີ້ເປັນສາຍສາກ ເຊັ່ນວ່າເຮົາຢາກສາກໄຟບ້ານຈັ່ງຊີ້ເນາະ ສຽບ ແລ້ວກະສຽບປັກບ້ານໄດ້ເລີຍ. ສຳລັບຕົວນີ້ສະດວກແຮງ. ຢາກໃຫ້ເຈົ້າມາລອງສຳຜັດ ແລະ ມາທົດລອງຂັບນຳເຮົາຢູ່ທີ່ສູນ BYD ບ້ານໂພນພະເນົາເດີ. ເພາະລົດຄັນນີ້ຄຸ້ມຄ່າແຮງເນາະ, ເປັນ SUV ຂະໜາດກາງ, ຮູບຊົງນີ້ສວຍງາມ, ຂັບຂີ່ໃນເມືອງນີ້ໂຄດສະບາຍເລີຍແຫຼະ ເພາະວ່າມີອອບຊັນຟັງຊັນເຕັມເລີຍ.